ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເດີເນາະ. ເອົ້າ ມື້ນີ້ກະມາພົບມາພໍ້ກັບສາວສີ ບັນຍາກາດຍາມແລງໆເນາະ. ມື້ນີ້ກະຈະມາເບິ່ງໄກ່ ມາເບິ່ງໄກ່ເກືອໄກ່ຍາມແລງເນາະ. ລົມໜາວ ທາງນອກກະສຽງຕູ້ແຊວໆຢູ່. ເບິ່ງໄກ່ຍາມແລງກະແລ່ນນຳແຊວໆຢູ່. ເບິ່ງແດ່ທຸກຄົນ ອັນວ່າບໍ່ຮູ້ວ່າສາເຫດມັນເປັນເພາະອີ່ຫຍັງເນາະ ອັນປາໃນໜອງນີ້ມັນຄືນິ່ງແບບງຽບເລີຍເນາະ. ປົກກະຕິນີ້ມັນຈະແບບດີ້ນເນາະ ແບບອັນປາຕົວໃຫຍ່ຫັ້ນນະທຸກຄົນ ແຕ່ວ່າຕອນນີ້ມັນງຽບເລີຍເນາະ. ອີ່ພໍ່ເພິ່ນຈົນບອກວ່າ ປ້າ ບໍ່ແມ່ນມີຄົນມາລັກຊັອດກິນບໍ່ ວ່າຊັ້ນ. ເຂົາເຈົ້າຊັອດຈັ່ງໃດບໍ່ ແບບເອົາອັນໄຟຟ້າອີ່ຫຍັງມາຊັອດນີ້ບໍ່? ສາວສີກະງົງເນາະ. ປ້າ ທຸກຄົນເບິ່ງນີ້ ເລີ່ມຈະໄດ້ກິນໝ້ຽງແລ້ວໄດ໋ນີ້ ເລີ່ມຈະໄດ້ກິນສົ້ມໝາກມ່ວງແລ້ວ ເຫັນບໍ່ທຸກຄົນ ໝາກມ່ວງນີ້. ແຕ່ວ່າມັນບໍ່ດົກປານໃດເນາະ ເພາະວ່າໝາກມັນບໍ່ຈັບຫັ້ນນະທຸກຄົນ ເຫັນບໍ່? ຮົ້ວສວນ ອັນນີ້ກະຄົບຮອບຈັກປີ. ເອີຍ ຫວັງວ່າມັນຈະຈັບເບິດເນາະທຸກຄົນເນາະ. ເບິ່ງແດ່ໝາກມັນນະ ຄັນຈັບເບິດນີ້ຄືຊິດົກແຮງອີ່ຫຼີເນາະ. ຜູ້ຕົ້ນທາງນັ້ນກະ ນີ້ ຕົ້ນນັ້ນ ຕົ້ນມ່ວງ. ອັນນີ້ຄືປູກ ສັ່ງມາໃຫ້ພໍ່ເພິ່ນປູກຕັ້ງແຕ່ສາວສີຢູ່ໄທເນາະ. ສັ່ງແບບເປັນອັນບ່ອນແຕ່ງກິ່ງອີ່ຫຍັງມານະທຸກຄົນ. ມື້ນີ້ກະບໍ່ໄດ້ມີຫຍັງຫຼາຍເນາະ ກະພາມາເບິ່ງຮົ້ວເບິ່ງສວນກ່ອນ. ສາວສີມາເລາະເບິ່ງຮົ້ວເບິ່ງສວນ ວ່າຈະມາລົງປາພຸ້ນນະ ແຕ່ກະບໍ່ມີໃຜກ້າດອກທຸກຄົນເອີຍ ເພາະວ່າມັນໜາວແຮງອີ່ຫຼີເນາະ. ຢາກກິນປາກະບໍ່ມີໃຜກ້າດອກ. ນີ້ ນ້ຳກະເລີ່ມບົກແລ້ວທຸກຄົນ. ອູ້ ຄົນເຫັນອີ່ຫຍັງບໍ່? ນັ້ນ ເມື່ອກີ້ນີ້ ໂອ້ຍ ມັນບໍ່ໄດ້ນິ່ງເດ້ນີ້ເນາະ. ອີ່ພໍ່ບອກວ່າຄືມາງຽບແທ້ ມັນບໍ່ໄດ້ງຽບເດ້ ໂຕບັກໃຫຍ່ໜຶ່ງ. ສາວສີມາ ສາວສີຍ່າງມາເມື່ອກີ້ນີ້. ແຕ່ວ່າທາງແຈພຸ້ນຍັງອັນເລິກຢູ່ເນາະທຸກຄົນເນາະ. ຄືໜອງນີ້ ຂ້າງຝັ່ງນັ້ນນະຈະເລິກເນາະ ຝັ່ງນີ້ຈະ ເຫັນບໍ່? ຂຶ້ນມາຝັ່ງນີ້ນະ ມັນຈະຕື້ນເນາະ. ເອົາທຸກຄົນ ມັນກະຍັງມີປາບ່ອນອີ່ຫຍັງຢູ່ເນາະ. ຄືຕົກແລ້ງກ່ອນສາວສີຈະມາຢູ່ບ້ານ ສາວສີລອງຖາມລົດເນາະ ທີ່ເຂົາເຈົ້າຈົກໜອງ ຂຸດໜອງຫັ້ນນະທຸກຄົນ. ໜອງເຫັນບໍ່? ນີ້ແຫຼະ ກະເບິ່ງເອົາຕາມຊ່ຳນີ້ລະທຸກຄົນ. ລາຄາຈົກລະເຄິ່ງແສນທຸກຄົນເອີຍ ເຄິ່ງແສນບາດໄດ໋ ກະຄື 50,000 ບາດ. ປ້າ ສາວສີວ່າ ສົມມຸດວ່າເຮົາເຮັດເຮືອນເຮັດຊານອີ່ຫຍັງແລ້ວເບິດເດ້ເນາະ ເງິນເກັບກະບໍ່ເກີນຫຼັກແສນເນາະທຸກຄົນເນາະ. ແລ້ວບັດນີ້ຫັ້ນ ຄັນຊິມາຈົກໜອງເຄິ່ງຫຼັກແສນ ບັດນີ້ ປ້າ ມັນກະຈະໄດ້ແຄ່ໜອງເດ້ທຸກຄົນ ບັດນີ້ຫາ. ມັນກະຈະບໍ່ໄດ້ເຮັດຢ່າງອື່ນເລີຍບັດນີ້ຫາເນາະ. ກະເລີຍແບບ ສາວສີຈະຂຸດເອງດີບໍ່? ມັນກະບໍ່ໄຫວອີກທຸກຄົນເອີຍ. ໜ້າແລ້ງມາເວລາອັນນ້ຳມັນບົກລົງໄປນີ້ນະ ນ້ຳມັນບົກລົງໄປນີ້ ມັນກະແຂງອີກບັດນີ້ເນາະ. ແຖວນີ້ກະເປັນນູນຫີນແຮ່ອີກບັດນີ້ທຸກຄົນເຫັນບໍ່? ເປັນຫີນແຮ່ອີກ ພໍອັນນີ້ມັນກະແຂງອີກບັດນີ້ເນາະ. ກະເລີຍແບບ ຄືບໍ່ໄຫວແຫຼະ ຄັນຊິມາຂຸດເອງກະເນາະ ແຕ່ຈະຕ້ອງຈົກ ຈົກກະປ້າທຸກຄົນ. ບັດນີ້ມາຢູ່ບ້ານໄດ້ຈັກຍາມໃດບັດນີ້ຫາເນາະທຸກຄົນເນາະ. ອັນຂຸດໜອງອັນນີ້ ປະມານຈັກໝື່ນເນາະ ສາວສີຈຳບໍ່ໄດ້ເນາະ. ຄືສົ່ງເງິນມາໃຫ້ເພິ່ນຂຸດໜອງນີ້ຫຼາຍປີແລ້ວທຸກຄົນເອີຍ ບໍ່ແມ່ນ 4-5 ປີແລ້ວເນາະ. ເອີຍ ປະມານ 3-4 ປີນີ້ແຫຼະ ອັນນີ້ຫານີ້ເນາະ. ຕອນນັ້ນຍັງທຳງານຢູ່ໄທຢູ່ເນາະ ແຕ່ວ່າມັນຄືເຮົາໄປທຳງານຢູ່ພຸ້ນນະທຸກຄົນ ມັນສາມາດວາງແຜນອີ່ຫຍັງໄດ້ແບບເປະໆເລີຍເນາະ. ຄືສົມມຸດວ່າ ປີນີ້ນີ້ວາງແຜນສ້າງບ້ານຈັ່ງຊີ້ນະທຸກຄົນເນາະ ທີ່ສາວສີຢູ່ພຸ້ນນະ. ຫຼາຍຄົນວ່າ ໄປຫຼິ້ນໄປທ່ຽວນີ້ແທບຈະບໍ່ໄດ້ໄປນຳໝູ່ເລີຍເນາະທຸກຄົນ ຫຼິ້ນກິນນີ້ຢູ່ພຸ້ນນະ ແທບຈະບໍ່ໄດ້ມີໃນຫົວເລີຍ ເພາະວ່າຕັ້ງເປົ້າໝາຍໄວ້ເນາະ ກໍຄືແບບຂຸດໜອງເນາະ ຂຸດໜອງແລ້ວກໍອ້ອມຮົ້ວ ເຮັດຮົ້ວອີ່ຫຍັງໄວ້ເນາະ ແລ້ວກະຕໍ່ມາກະແບບເຈາະບາດານອີ່ຫຍັງຫັ້ນນະທຸກຄົນ ແລ້ວກະຕໍ່ມາກະຕັ້ງເປົ້າໄວ້ວ່າສ້າງບ້ານເນາະ. ນີ້ແຫຼະທີ່ສາວສີໄປຫັ້ນເນາະ ຄືແບບມັນມີເປົ້າໝາຍເດ້ທີ່ສາວສີໄປເນາະ ກໍຄືໄປດົນໆ ເພາະວ່າມັນເມື່ອຍເນາະທຸກຄົນ ແຕ່ວ່າບໍ່ແມ່ນວ່າມັນບໍ່ດີ ຫຼື ອີ່ຫຍັງໃດທຸກຄົນເອີຍ ທີ່ສາວສີມານີ້ກໍຄືແບບບາງເທື່ອມັນເມື່ອຍເນາະ ມັນຢູ່ແບບມັນເຖິງຈຸດອີ່ມຕົວເນາະ ບາງເທື່ອເຮົາກໍຢາກມາພັກ ຢາກມາຢູ່ບ້ານ ອາດຈະມາຢູ່ບ້ານປີສອງປີກໍໄດ້ ແລ້ວກໍຈັ່ງຄ່ອຍໄປເນາະ ມັນກໍໄດ້ ເພາະວ່າງານນີ້ມັນກໍມີຫຼາຍເນາະທຸກຄົນເນາະ ງານນະ ແລ້ວແຕ່ຈະໃຫ້ເຮົາເລືອກເຮັດເນາະ ແຕ່ວ່າເວລາສາວສີໄປ ກໍແຄ່ແບບວ່າຖາມງານ ມີງານບໍ່ ງານຫຍັງກໍຄືເຮັດໄດ້ເນາະ ສ່ຳກຳລັງເຮົາແຫຼະທຸກຄົນເອີຍ. ຄັນຊິໃຫ້ໄປແບກປູນໜັກໆນີ້ກະ ແບກໜ້ອຍມັນຄົງແບກໄດ້ຢູ່ ຄັນແບກຫຼາຍມັນກະບໍ່ໄດ້ອີກເນາະ ກະນັ້ນແຫຼະ. ຫຼາຍຄົນວ່າເບື່ອແລ້ວບໍ່ ກຸງເທບນະນາ ວ່າຄືບໍ່ມາ ມັນຂໍພັກຜ່ອນກ່ອນເນາະທຸກຄົນ ຂໍມາພັກຜ່ອນຢ່ອນໃຈໃຫ້ເຕັມທີ່ກ່ອນເນາະ ນີ້ ເພາະວ່າມັນກໍຍັງຊິໄດ້ໄປດອກທຸກຄົນເອີຍ ເພາະວ່າມັນກໍຍັງມີອີ່ຫຍັງຫຼາຍໆຢ່າງທີ່ມັນຍັງບໍ່ໄດ້ລົງຕົວເນາະ. ນີ້ແຫຼະ ຄືແບບສາວສີບໍ່ໄດ້ປະໝາດໄດ້ວ່າຢູ່ໃສດີບໍ່ດີເນາະ ຄືຢູ່ບ້ານມັນກໍດີອີກແບບໜຶ່ງ ດີໃນການແບບເຮົາໃຊ້ຊີວິດແບບຢູ່ກັບສະພາບແວດລ້ອມແບບອາກາດເນາະ ມັນບໍ່ມີມົນລະພິດຫັ້ນນະທຸກຄົນ ມັນຄືເນຍ ຢູ່ທົ່ງໄຮ່ທົ່ງນາແບບນີ້ກໍຄືທຳມະຊາດ ທຳມະຊາດແບບຈິງໆຫັ້ນນະທຸກຄົນເນາະ ມັນກໍຈະດີອີກແບບໜຶ່ງເນາະ. ສ່ວນລາຍໄດ້ທີ່ເຂົ້າເນາະ ສາວສີຈະເລົ່າສູ່ຟັງເນາະ ມັນກໍອາດຈະໜ້ອຍ ແລ້ວກະໃນການໃຊ້ຈ່າຍເຮົານີ້ກະໃຈບໍ່ໃຫຍ່ເນາະ ໃນການໃຊ້ເງິນເນາະ ເພາະວ່າເຮົາມາຢູ່ບ້ານນີ້ ເຮົາກໍຄ່ອນຂ້າງຄຸມການໃຊ້ຈ່າຍໜ້ອຍໜຶ່ງເນາະທຸກຄົນ ແລ້ວກະມັນຈະວາງແຜນອີ່ຫຍັງນີ້ບໍ່ຄ່ອຍໄດ້ເລີຍທຸກຄົນ ມັນຈະແຕກຕ່າງກັນເນາະ ແຕກຕ່າງກັບຢູ່ໄທຫຼາຍ. ຄັນຢູ່ໄທນະ ເຮົາວາງແຜນໄດ້ເປະໆເນາະ ເລື່ອງການເງິນ ເລື່ອງຈະເຮັດນັ້ນເຮັດນີ້ນີ້ ວາງແຜນໄດ້ດີກວ່າເນາະ ເພາະວ່າອັນດັບໜຶ່ງນີ້ ໜຶ່ງມານີ້ ທຸກໆສິ້ນເດືອນເຮົາຮູ້ຢູ່ແລ້ວວ່າເຮົາໄດ້ເງິນເດືອນເນາະ ເງິນເດືອນເຮົາເທົ່າໃດ ຊິໄປເຮັດອັນນີ້ ສົມມຸດວ່າຈະສ້າງອັນນີ້ນະ ຈົກໜອງນີ້ລາຄາເທົ່າໃດ 50,000 ເຮົາກໍຕ້ອງຫາຈັ່ງຊີ້ນະ ສົມມຸດວ່າ ເອົ້າ ຈ່າຍກ່ອນ 5,000 ເຮົາກໍ 5,000 ແບບເຮົາວາງແຜນໄດ້ຖືກເປະໆເລີຍຫັ້ນນະທຸກຄົນເນາະ. ຢູ່ບ້ານມັນກໍດີອີກແບບໜຶ່ງ ແຕ່ເລື່ອງອັນນີ້ທີ່ວ່າມັນວາງແຜນບໍ່ຖືກກັນເນາະທຸກຄົນ ກໍຄືແບບວ່າເຮົາບໍ່ມີເງິນເດືອນເນາະ ຄືມາຢູ່ບ້ານ ຄັນບໍ່ໄດ້ຄ້າຂາຍນັ້ນນີ້ ກໍຄືຢູ່ລ້າໆເນາະ ຄັນຊິໄປເຮັດງານເອົາເງິນເດືອນ ສາວສີເວົ້າຈົນ FC ເບື່ອເນາະ ກໍຄືເລືອກຟັງ ຄືມາຢູ່ບ້ານກະບໍ່ໄດ້ໄປເຮັດວຽກອີ່ຫຍັງເນາະທຸກຄົນ. ຄັນວ່າຢາກໃຫ້ມີເງິນເຂົ້ານີ້ກະຄືສາວສີນີ້ແຫຼະ ປູກຜັກລ້ຽງໄກ່ເນາະ ແລ້ວກະນີ້ມີໜອງປາກະແທບຈະບໍ່ໄດ້ຂາຍເລີຍ ມີແຕ່ກິນ. ອັນນີ້ກະຂໍແຄ່ວ່າບໍ່ໄດ້ຊື້ກະພໍເນາະ. ສ່ວນຫຼາຍຫາ ທີ່ມັນຈະບໍ່ຄ່ອຍໃຊ້ເງິນປານໃດ ກະພໍຢູ່ໄດ້ ກະຄືເຮົາຫາຢູ່ຫາກິນແບບປູກເອງລ້ຽງເອງຈັ່ງຊີ້ນະ ມັນກະມີໃຫ້ກິນໂດຍທີ່ບໍ່ຕ້ອງຊື້ປານໃດເນາະ ຊື້ແດ່ກະແບບຂອງໃຊ້ທີ່ຈຳເປັນເທົ່ານັ້ນຈັ່ງຊີ້ນະ ຄັນຢູ່ບ້ານເນາະ. ແຕ່ຫາກວ່າເຮົາຢາກສ້າງອີ່ຫຍັງຕ່າງໆ ຫຼືທີ່ມັນເປັນງານໃຫຍ່ ອີ່ຫຍັງງານໃຫຍ່ກໍຄືນີ້ແຫຼະ ຂຸດໜອງນີ້ມັນກໍ 50,000 ບາດໄດ້ ໂອ້ ສາວສີຖາມມານີ້ກໍຊິເປັນປີເດ້ເນາະ ພັດປີນີ້ຫັ້ນເດ້ຊະ ເຂົ້າຂອງແພງ ເງິນກໍເຟີ້ ມັນຊິຂຶ້ນສ່ຳໃດແຫຼະທຸກຄົນ ມັນບໍ່ 60,000 70,000 ພຸ້ນບໍ່ ອັນນີ້ກໍນີ້ເນາະ ອັນນີ້ຄືງານໃຫຍ່ແລ້ວນີ້ ຄືຄັນຢາກໄດ້ນີ້ ເຮົາກໍຊິມາບອກວ່າ ມາຈົກເລີຍ ມັນກໍຈົກບໍ່ໄດ້ເນາະທຸກຄົນເນາະ ຄືວ່າ ຄືສາວສີເວົ້ານະ ມັນກໍຄຸ້ມຄ່າໃຊ້ຈ່າຍແດ່ເນາະ ເພາະວ່າມັນບໍ່ແນ່ນອນນະທຸກຄົນ ບໍ່ຮູ້ວ່າມັນຈະເກີດຫຍັງຂຶ້ນແດ່ ຄັນແບບເຮົາໃຊ້ເບິດບັດ ເຮົາກໍເວົ້າທາງຕາບໍ່ເຫັນເນາະ ພໍ່ແມ່ພີ່ນ້ອງເນາະ ຄືສຸຂະພາບເຮົານີ້ກໍບໍ່ຮູ້ວ່າມັນຈະເປັນຈັ່ງໃດຈັ່ງຊີ້ນະເນາະ ແລ້ວກະຄັນສ້າງບ້ານອີກ ບັດນີ້ສ້າງບ້ານເນາະ ເຮືອນຄົວຂອງສາວສີກະ ມັນກະຍັງມີແຕ່ຫຼັງມັນເນາະທຸກຄົນເນາະ ຄັນວ່າເວົ້າເລື່ອງສ້າງນີ້ ມັນກະຕ້ອງແບບໃຊ້ເງິນເນາະ ນັ້ນແຫຼະທີ່ສາວສີບອກວ່າມັນຈະແຕກຕ່າງກັນເນາະທຸກຄົນເນາະ ມັນຈະແຕກຕ່າງກັນໃນການວາງແຜນເນາະ ຄືວາງແຜນໃຫ້ກັບຊີວິດຕົວເອງນີ້ນະ ຄັນວ່າໄປທຳງານນີ້ ມັນຈະເປະໆກວ່າເນາະທຸກຄົນ ມັນຈະວາງແຜນຖືກ ແຕ່ວ່າຢູ່ບ້ານນີ້ ສາວສີວ່າຈະວາງແຜນຢູ່ ແຕ່ມັນກໍບໍ່ຕົງຈັກເທື່ອເນາະ ເພາະວ່າເງິນເຮົາມັນບໍ່ອັນນັ້ນຫັ້ນນະທຸກຄົນ ມັນບໍ່ເປັນໃຈປານໃດເນາະ ອີ່ຫຍັງເນາະນີ້ ກະມາເລົ່າສູ່ຟັງປະມານນີ້ເນາະທຸກຄົນນະ ວ່າສຳລັບໂຕສາວສີວ່າ ຢູ່ຝັ່ງໄທຈະວາງແຜນກັບຊີວິດຕົວເອງໄດ້ງ່າຍກວ່າຢູ່ຝັ່ງນີ້ຫັ້ນນະເນາະ ອັນນີ້ກະຄວາມຄິດສ່ວນຕົວໄດ໋ ແຕ່ວ່າຄົນອື່ນກະສາວສີບໍ່ຮູ້ເນາະ ເພາະວ່າແຕ່ຄົນອື່ນມັນກະບໍ່ຄືກັນເດ້ທຸກຄົນ ຄືແບບພື້ນຖານການດຳລົງຊີວິດຂອງແຕ່ລະຄົນບໍ່ຄືກັນເນາະ ແລະກະພື້ນຖານຂອງຊີວິດກະບໍ່ຄືກັນອີກ ບາງຄົນກະລວຍກະມີຢູ່ແລ້ວ ກະວາງແຜນໄດ້ຖືກຈັ່ງຊີ້ນະ ແຕ່ວ່າສາວສີເອງນີ້ ກະຢູ່ໃນຄອບຄົວປານກາງເນາະ ຫາເຊົ້າກິນຄ່ຳຫັ້ນນະ ມັນກະຄັນແບບບໍ່ມີ ເຮົາກະຈະວາງແຜນກະນັ້ນເນາະ ກະຕາມທີ່ FC ເຫັນແຫຼະເນາະ ຄັນວ່າຕິດຕາມເນາະທຸກຄົນເນາະ ນີ້ ອັນນີ້ກະ ບາງເທື່ອກະຍັງຄິດຢູ່ເນາະວ່າ ໂອ້ຍ ຈັກປີ ຈັກປີນີ້ກະຄືຊິໄດ້ພົບພໍ້ກັນຢູ່ອັນຝັ່ງໄທພຸ້ນແຫຼະທຸກຄົນເອີຍເນາະ ຫຼາຍຄົນທີ່ຖາມຫາກະບໍ່ຕ້ອງຫ່ວງດອກເນາະ ເງິນເບິດຢາກໄດ້ນັ້ນຢາກໄດ້ນີ້ ເຮົາກະຕ້ອງໄປຄືເກົ່າທຸກຄົນເອີຍ ຢູ່ບ້ານມັນກະສ່ຳໄດ້ກິນເນາະ ຕາມມີຕາມເກີດທຸກຄົນເອີຍ ຢູ່ບ້ານເຮົາກະ ຄັນແບບໃຜບໍ່ມີພື້ນຖານອີ່ຫຍັງແບບສ້າງພື້ນຖານອີ່ຫຍັງໄວ້ ຄືແບບວ່າເຮົາມີບ່ອນເງິນເຂົ້າຢູ່ແລ້ວຫັ້ນນະ ມັນກະຢູ່ຍາກເນາະ ແບບຄືເຫັນກັນຢູ່ຫັ້ນແຫຼະ ຄົນໃດທີ່ມາບໍ່ພໍອາທິດກະຕ້ອງກັບໄປອີກຄືເກົ່າ ບາງເທື່ອກະ 1 ເດືອນກະກັບໄປອີກຄືເກົ່າ ເພາະວ່າໃຊ້ເງິນເບິດ ແລ້ວກະເຮົາກະມາຢູ່ບ້ານຊື່ໆ ບໍ່ໄດ້ເຮັດຫຍັງເນາະ ໃຊ້ແຕ່ເງິນທີ່ເງິນເກັບເຮົາທີ່ທຳງານຢູ່ຝັ່ງໄທຫັ້ນນະ ຖ້າຫາກວ່າເງິນບໍ່ເຂົ້າເນາະ ມີເງິນເກັບມັນກະສາມາດເບິດໄດ້ທຸກຄົນ ຄົນເຮົາມັນໃຊ້ບາງເທື່ອກະເນາະ ບາງຄົນກະມັກມ່ວນມັກເຮຮາກະໄປຈັ່ງຊີ້ນະທຸກຄົນ ຢູ່ບ້ານກະເນາະ ມັນກະເລີຍເບິດໄວ ແລ້ວກະລົງໄປທຳງານຄືເກົ່າເນາະ ແຕ່ວ່າສາວສີກະຍັງຖືວ່າຢູ່ໄດ້ດົນນີ້ໄດ໋ທຸກຄົນເອີຍນີ້ ເດືອນມົກກະລາທີ່ສາວສີມາປີທີ່ແລ້ວເນາະ ອັນນີ້ກະເດືອນມົກກະລາແລ້ວກະຄົບ 1 ປີເຕັມໆພໍດີເນາະ ກະຖືວ່າຢູ່ດົນຢູ່ໄດ໋ເລີຍທຸກຄົນເນາະ ມາຫາເລາະເບິ່ງສວນເບິ່ງໜອງປາ ອັນບັນຍາກາດຍາມແລງ ໜາວໆເຢັນໆເນາະ ຊ່ວງນີ້ກະເນາະ ບາງຄົນກະເປັນຫວັດເປັນໄຂ້ເປັນໄອນຳກະມີເນາະ ແຕ່ກະຝາກໃຫ້ FC ກະດູແລສຸຂະພາບກັນແດ່ເນາະ ຊ່ວງນີ້ກະອາກາດມັນປັບປ່ຽນເນາະ ບາງເທື່ອກະ 19 ອົງສາ 10 ອົງສາກະມີ 14 ອົງສາກະມີ ແບບແຕ່ລະມື້ມັນຈະບໍ່ເທົ່າກັນເນາະ ເພາະສະນັ້ນກະຄືດູແລເຈົ້າຂອງໃຫ້ຮ່າງກາຍອົບອຸ່ນ ແລ້ວກະໃຫ້ສຸຂະພາບແຂງແຮງໄວ້ເນາະທຸກຄົນເນາະ ກະສຳລັບຄລິບນີ້ກະຝາກກົດໄລກົດແຊຄືເກົ່າເນາະ ແລ້ວກະກົດຕິດຕາມນຳເນາະທຸກຄົນເນາະ ເພື່ອບໍ່ພາດຄລິບໃໝ່ໆເດີ. ສຳລັບຄລິບນີ້ກະຂໍຕົວລາໄປກ່ອນເດີ ບາຍບາຍ ສະບາຍດີເດີ.